ປັນຈັ່ງໃດຕອນນີ້ ໂສດຄືເກົ່າບໍ່? ໂສດຄື ເກົ່າ. ໂອ້ ນ້ອງຊິເອົາຜົວປະມານຈັກປີ ອາຍຸຈັກປີ? 18. 18 ປີ. ອໍ ສົມມຸດວ່າເຮົາເອົາຜູ້ສາວທີ່ໝູ່ບ້ານນ້ອງນີ້ ໝໍ້ນີ້ຫຼາຍບໍ່ນ້ອງ? ຫຼາຍອັນບໍ່? ຫຼາຍບໍ່? ເນາະ. ສອງຄົນຄືເປັນສອງແຖວເລີຍ. ສອງແຖວເລີຍ. ອັນນີ້ແຖວ ອັນນີ້ຄືເອື້ອຍບໍ່ນ້ອງ? ໂອ້ ແຖວນີ້ຄືນ້ອງ. ເອົາແມວມີແຕ່ສ່ຳນີ້ລະ. ໂອ້ ສະໜວນກໍບໍ່ມີ ມີແຕ່ຜ້າຫົ່ມ. ໂອ້ ໃກ້ຊິຮອດໜ້າໜາວເນາະ. ຫ້ອງນອນສາວໂສດນີ້ເນາະ. ຫ້ອງນອນສາວໂສດ ໜ້າປະມານນອນສອງຄົນໄດ້ຢູ່ເນາະ. ສອງຄົນໄດ້ຢູ່. ສາມຄົນນີ້ນອນບໍ່ໄດ້ທຸກຄົນ. ແມ່ນ. ຫ້ອງນອນເຈົ້າກໍປະມານສ່ຳນີ້ບໍ່ເນາະ? ໂອ້ ມີເຄື່ອງສຽງໄປພ້ອມ. ນີ້ ຄັນມີເວລາເຫງົາໆ ເປີດປະຕູເລີຍ. ໂອ້ ອັນນີ້ສາວແມວ. ອ້າຍເຂົ້າໃນໄດ້ບໍ່? ໄດ້ບໍ່ນ້ອງ? ໄດ້. ໂອ້ຍ ອ້າຍບໍ່ກ້າເຂົ້າລະ. ໄປອອກນອກກ່ອນເດີນ້ອງ ດຽວອ້າຍກະມາຫຼິ້ນມາແອ່ນຳເຈົ້າກ່ອນ. ເຄື່ອງເຈົ້າໄດ້ຢູ່ໃສຄືບໍ່ເຫັນ? ເສື້ອຜ້າເຈົ້າເດ້ ບໍ່ມີບໍ່? ໂອ້ ເບິ່ງທຸກຄົນ ຫ້ອງຂອງນ້ອງນີ້ ເຄື່ອງແຕ່ງໂຕກໍປະມານສ່ຳນີ້ໄດ໋ນີ້ ຢູ່ເທິງນີ້. ປົກກະຕິຫ້ອງສາວໂສດຈະມີເສື້ອຜ້ານະທຸກຄົນເດີ. ເຈົ້າສ້າງເອງບໍ່? ເຮັດເອງບໍ່? ສ້າງເອງບໍ່? ອັນນີ້ຄືເຮືອນຂອງນ້ອງເລີຍທຸກຄົນເດີ. ໂອ້ ໃຫຍ່ຂະໜາດເລີຍ. ນີ້ ໝາກນ້ຳເຕົ້າເອົາໄວ້ຢູ່ໃນເຮືອນເລີຍ ສະບາຍ. ແຂກຄົນມາກະກິນຢູ່ໃນທຸກຄົນ. ພຸ້ນ ເບິ່ງມາເຮືອນ ເຮືອນຊານຂອງເພິ່ນ. ໂອ້ ເບິ່ງໝໍ້ນະ ຄືມາຫຼາຍແທ້ທຸກຄົນເອີຍ. ພຸ້ນ ປະມານ 2 ແມັດພຸ້ນ ຄວາມຍາວຂອງໝໍ້ຫຼາຍອີ່ຫຼີ. ຕັກນ້ຳກໍເກັ່ງອີກ. ປະມານຈັກໂມງນ້ອງຈຶ່ງໜຶ້ງເຂົ້າ? ປະມານ 3 ໂມງ. 3 ໂມງ. ມີແຕ່ນ້ອງຜູ້ດຽວບໍ່ຊ່ວຍວຽກອີ່ພໍ່ອີ່ແມ່ບໍ່? ສ່ວນອ້າຍນີ້ບໍ່ໄດ້ຊ່ອຍເລີຍ. ອີ່ພໍ່ອີ່ແມ່ນ້ອງມື້ນີ້ໄປໃສ? ອອກໄຮ່. ອອກໄຮ່ ຖາງໄຮ່ຫຼືບໍ່? ຍັງ. ຍັງ. ອ້າວ ຄືວ່າອອກໄຮ່ ເສຍຫຍ້າໄຮ່ ຫຼືວ່າຮູດເຂົ້າໄຮ່? ເສຍຫຍ້າສວນບໍ່? ເສຍຫຍ້າສວນ. ໂອ້ ທຸກຄົນ ເພິ່ນວ່າອີ່ແມ່ເພິ່ນກະເສຍຫຍ້າສວນ ກໍເລີຍເຈົ້າຢູ່ເຮືອນຄືເກົ່າມື້ນີ້ເນາະ. ເອົາ ມື້ນີ້ກະມາຢ້ຽມມາຢາມເພິ່ນ ຈັດໃຫ້ຕາມຄຳຂໍຜູ້ໃຫຍ່ໃຈດີ ເປັນຕາອີ່ດູນ້ອງ. ນ້ອງບໍ່ໄດ້ຮຽນໜັງສືເນາະ ແຕ່ເວົ້າລາວເກັ່ງເດ້. ກໍຄື ເວົ້າບໍ່ເກັ່ງ. ກໍຄືໃນໝູ່ບ້ານຂອງເຈົ້ານີ້ ຂ້ອຍເຫັນຜູ້ສາວຫຼາຍໆຄົນນີ້ ເຈົ້າເກັ່ງ ເກັ່ງທີ່ສຸດເລີຍ ເວົ້າລາວໄດ້. ອາຍຸຈັກປີແລ້ວເຈົ້າຕອນນີ້? 15. 15 ປີ ເຫັນບໍ່ທຸກຄົນ ເວົ້າລາວໄດ້ ຫາກິນເກັ່ງ. 15 ປີ. ເກັ່ງເດ້. ໃຫຍ່ແລ້ວເດ້ ຕອນນັ້ນນ້ອຍໆເນາະນ້ອງເນາະ. ນ້ອຍໆ ຕອນນັ້ນຍັງນ້ອຍໆ ນ້ອຍໆ ເສື້ອຜ້ານຸ່ງກໍບໍ່ມີ ມາມື້ນີ້ໄດ້ ໄຄນ້ອງມີເສື້ອຜ້າສີງາມໆຢູ່ເດ້. ໄດ້ເງິນມາແຕ່ໃສນີ້ນ້ອງ? ຮະ? ບໍ່ແມ່ນນ້ອງໄປເອົາດອກແຄນຢູ່ປ່າບໍ່ ບາງຄາຍ? ໄດ້ເງິນມາແຕ່ໃສ? ຫາແຄມ. ຫາແຄມ ແລ້ວກໍຂາຍໄດ້ເງິນແລ້ວ ຊື້ເສື້ອຜ້ານີ້ບໍ່? ແລ້ວກໍຊື້ຊົງແດ່. ໂອ້ ເອົາ ມີສາຍຄຳຢູ່ເດ້ ມາມື້ນີ້ງາມເດ້. ຂອງແທ້ບໍ່? ມັນກໍ ມັນເກີນ ມັນເກີນ. ຕ່າງເດ້ ຕ່າງໃສ່ຫູ. ເອີ ແຕ່ນີ້ສາຍຄໍຫວຽດນາມ. ປະມານເທົ່າໃດນ້ອງ ສາຍຄໍອັນນີ້? 20,000. 20,000 ກີບ. ໂອ້ ພີ່ນ້ອງເອີຍ 20,000 ກີບ. ຕ່າງຫູເດ້ ຕ່າງຫູເດ້ ເທົ່າໃດ? ເທົ່າໃດ? 18. 18. 18,000 ກີບ. ສະແດງວ່າ 48,000 ກີບເນາະ ທັງສາຍຄໍ ທັງຕ່າງຫູ. ເອົາ ພີ່ນ້ອງ ມື້ນີ້ກະເຫັນນ້ອງຢູ່ເຮືອນຢູ່ຊານ ເຫັນແລ້ວກໍໜ້າສົງສານນ້ອງເດ້ ຂະຫຍັນເລີຍທຸກຄົນ ສາວແມວຄົນນີ້ທຸກຄົນ. ໂອ້ ໄດ້ບໍ່? ເຈົ້າໄດ້ຝັນຫຍັງຄືນນີ້? ຮະ ບໍ່ໄດ້ຝັນຫຍັງເລີຍ. ບໍ່ໄດ້ຝັນຫຍັງ. ມີແຕ່ນອນກອດໝອນຢ່າງດຽວ. ໃກ້ຊິຮອດໜ້າໜາວເນາະ. ມື້ນີ້ອ້າຍກໍບໍ່ມີຫຍັງມາຢ້ຽມມາຢາມເຈົ້າເດີ ເພາະວ່າອ້າຍຮັກຈາກປະເທດໄທ ໃຫ້ບ່າວຕາເປັນສະພານບຸນໃຫ້. ອ້າຍເພິ່ນກໍບໍ່ມີເງິນບໍ່ມີຄຳຄືກັນ ແຕ່ອ້າຍເພິ່ນກໍເປັນຫ່ວງສາວລາວເຂດຊົນນະບົດບ້ານເຮົາ ເຫັນເຈົ້າ ວິຖີຊີວິດເຈົ້ານີ້ລຳບາກຫຼາຍເລີຍ ເຈົ້າເປັນຄົນສູ້ຊີວິດ ຊ່ອຍວຽກອີ່ພໍ່ອີ່ແມ່ ກໍຄືອ້າຍກໍບໍ່ໄດ້ຊ່ອຍເນາະ ເຈົ້າມາແຕ່ໄຮ່ແຕ່ສວນກໍຄື ຕຳເຂົ້າ ຝາຟືນ ເກືອໝູ ເກືອໄກ່ ແປະຕັກນ້ຳ ໜຶ້ງເຂົ້າທຸກຄົນ. ອັນນີ້ເງິນອ້າຍຮັກເພິ່ນຝາກມາເດີນ້ອງເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມານຳບ່າວວັນຕາເດີນ້ອງເດີ. ໂດຍ. ເອົາ ດີໃຈບໍ່? ດີໃຈ. ດີໃຈບໍ່ນ້ອງ? ຂໍຂອບໃຈຜູ້ໃຫຍ່ໃຈດີແດ່ເດີ. ເອົາເນາະ ຂອບໃຈຫຼາຍໆເດີ. ຂອບ ໃຈຫຼາຍໆເດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈດີ. ຜູ້ໃຫຍ່ໃຈບຸນ. ຜູ້ໃຫຍ່ໃຈບຸນ. ຈາກປະເທດໄທ. ຈາກປະເທດໄທ. ແຕ່ນີ້ຕໍ່ໄປ. ແຕ່ນີ້ຕໍ່ໄປ. ກໍຂໍໃຫ້ອ້າຍຢູ່ດີມີແຮງ. ກໍຂໍໃຫ້ອ້າຍຢູ່ດີມີແຮງ. ຂໍໃຫ້ອາຍຸໝັ້ນຂວັນຍືນ. ຂໍໃຫ້ອາຍຸໝັ້ນຂວັນຍືນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ແຕ່ນີ້ຕໍ່ໄປຂໍໃຫ້ອ້າຍໄດ້ເງິນ. ກັບຄືນຮ້ອຍເທົ່າພັນເທົ່າເດີ. ກັບຄືນຮ້ອຍເທົ່າພັນເທົ່າເດີ. ນີ້ ດີໃຈບໍ່? ດີໃຈ. ດີໃຈຈັກເປີເຊັນ? 100. 100%. ອໍ ອັນນີ້ກໍຄືເງິນ ນ້ອງໄດ້ເງິນນີ້ແລ້ວ ນ້ອງຈະຊື້ຫຍັງນ້ອງ? ຊື້ເກືອ. ຊື້ເກືອບໍ່? ແລ້ວກໍແປ້ງນົວ. ອັນນີ້ໃບຫຍັງອັນນີ້? 50. ໃບ 50. ເອົາ ທຸກຄົນ ສາວລາວເວົ້າລາວເກັ່ງ ອັນນີ້ເປັນໃບ 50 ແມ່ນບໍ່? ເອົາ ໃບ 50 ເນາະ. ອັນນີ້ກໍໃບ 50 ບໍ່? 50. ໃບ 50 ຄັນສອງໃບເທົ່າໃດ? ແສນໜຶ່ງ. ແສນໜຶ່ງ. ປາ ເອົາ ທີມງານເຮົາມາປ່ຽນແລ້ວເດີ. ມາ ມາ ມາ. ເອົາ ທີມງານຊິປ່ຽນ. ໂອ້ຍ ພີ່ນ້ອງເອີຍ ອັນນີ້ໃບ 50 ເດີທຸກຄົນ ໃບ 50 ສອງໃບແສນໜຶ່ງ. ຖ້າຜູ້ໃດໃຈດີມາປ່ຽນຊ່ອຍນ້ອງນີ້ເດີ. ອັນນີ້ໃບຫຍັງອັນນີ້? ໃບ 50. ໃບ 50. ອັນນີ້ກໍໃບ 50 ສອງໃບນີ້ເທົ່າໃດ? 2000. 2000. 2000 ກີບເນາະ. 2000 ກີບບໍ? ໂອ້ ເອົາ ອັນນີ້ຄືສອງໃບ ໃບ 50 ກໍຄື 2000 ກີບ. ອັນນີ້ໃບ 10000 ໃບ 10000 ສອງໃບເທົ່າໃດ? ແສນໜຶ່ງ ແສນໜຶ່ງເດີທຸກຄົນ. ອັນນີ້ໃບແສນໜຶ່ງເດີທຸກຄົນ ໃບແສນໜຶ່ງ 100,000 ກີບທຸກຄົນ. ອັນນີ້ 100,000 ກີບ ກໍຄືຊາວລາວເຂດນີ້ ກໍຄືນ້ອງໆກໍບໍ່ເຄີຍໄດ້ເງິນຫຼາຍເນາະ ກໍເລີຍນ້ອງໆກໍບໍ່ຮູ້ຈັກພີ່ນ້ອງ. ຄັນໄປຊື້ເຄື່ອງກໍຄືຕ້ອງພາພີ່ນ້ອງໄປນຳບໍ? ໂອ້ ເຮົາບໍ່ຮູ້ເງິນເລີຍ. ໂອ້ ຄັນຂາຍເຄື່ອງຂອງເດ້ບັດນີ້ເດ້ ກະມີໃຫ້ຊາວບ້ານຕິດໃຫ້. ໂອ້ ແລ້ວກະຈຶ່ງໄລ່ເງິນ. ເອົາ ຈັ່ງໃດກະໃຫ້ນ້ອງຊື້ເກືອຊື້ແປ້ງນົວເດີ ເງິນອ້າຍໃຫຍ່ເພິ່ນຝາກມາ 1000 ບາດເດີນ້ອງເດີ. ໂດຍ. ດີໃຈບໍ່? ດີໃຈ. ດີໃຈຫຼາຍເນາະ. ຫຼັງຈາກໄດ້ເງິນນີ້ແລ້ວ ເວລາອີ່ພໍ່ອີ່ແມ່ມາແຕ່ໄຮ່ທີ່ສວນ ນ້ອງບອກວ່າຈັ່ງໃດອີ່ພໍ່ອີ່ແມ່? ບອກອີ່ພໍ່ແລ້ວກະໃຫ້ເງິນ. ໂອ້ ວ່າມີອ້າຍໃຫຍ່ຈາກປະເທດໄທໃຫ້ຊ່ວຍເຫຼືອ. ໂອ້ ໄດ້ຊື້ເກືອຊື້ນ້ຳເນາະ. ໂອ້ ທຸກຄົນ. ອີ່ແມ່ຈະບໍ່ໃຫ້ບໍ່ອີ່ແມ່? ບໍ່. ບໍ່. ໂອ້ ຊື້ເກືອ. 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 ເຈົ້າກະຊິໃຫ້ອີ່ພໍ່ໄປຊື້ເກືອ. ອໍ ສ່ວນເຈົ້າກະໄປຊື້ບໍ່ເປັນເນາະ. ໃຊ່ ນ້ອງວ່າຊິໄປແປງໂທລະສັບ ແປງແລ້ວບໍ່ນ້ອງ? ຍັງ. ຍັງບໍ່ມີເງິນເນາະ. ໂອ້ ເງິນນີ້ກະຊິຊື້ແປ້ງນົວ. ຊິຊື້ແປ້ງນົວ ຄັນຊິແປງໂທລະສັບກະບໍ່ມີເງິນຊື້ແປ້ງນົວກັບເກືອ. ໂອ້ ທຸກຄົນ ຄວາມຝັນນ້ອງສຸດຍອດຫຼາຍເດ້ ອາຍຸ 15 ປີ ເກັ່ງ ພີ່ນ້ອງເອີຍ. ຊຸມພໍເຮົາໄປເບິ່ງວິຖີຊີວິດນ້ອງນີ້ ໂອ້ຍ ນ້ອງນີ້ຜ່າຟືນຕັກນ້ຳເກັ່ງຫຼາຍ ເຫັນແລ້ວກໍສົງສານ ເປັນຕາເອັນດູນ້ອງຫຼາຍທຸກຄົນ. ມື້ນີ້ກໍຂໍຂອບຄຸນອີກເທື່ອໜຶ່ງ ຜູ້ໃຫຍ່ໃຈດີຈາກປະເທດໄທ ທີ່ເຊື່ອໝັ້ນ ແລະ ໝັ້ນໃຈທີມງານເຮົາສາມຄົນໄປສະພານບຸນໃຫ້. ມື້ນີ້ບອມຕາກໍມອບໃນມືສາວແມວເລີຍທຸກຄົນ. ດົນແລ້ວເຮົາກໍບໍ່ໄດ້ເຫັນໜ້າກັນເນາະ. ຂ້ອຍເລີຍຄິດວ່າເຈົ້າເອົາຜົວເລີຍໄດ໋. ມາຮອບນີ້ ເປັນຈັ່ງໃດ ໂອ້ ຂ້ອຍໄດ້ຍິນຂ່າວໆ ໂຕໃຫຍ່ເລີຍ ໃນໝູ່ບ້ານຂອງນ້ອງນີ້ ສາວຫັ້ນນີ້ເປັນແມ່ຮ້າງອີກແລ້ວບໍ່? ວ້າ ເສຍດາຍເນາະ ໝູ່ຄູ່ເຈົ້າຕອນນັ້ນ ສາວຫັ້ນເວົ້າວ່າ ໜາວອົດເອົາ ເຂົາບໍ່ຮັກກໍຢູ່ໄດ້ເດ້. ແມ່ນອີ່ຫຼີເດ້ເນາະ. ແມ່ນ. ເພິ່ນວ່າເຂົາບໍ່ຮັກກໍຢູ່ໄດ້ ສອງເທື່ອເປັນແມ່ຮ້າງ. ໄດ້ລູກແລ້ວບໍ່ສາວຫັ້ນ? ຍັງ. ຍັງບໍ່ໄດ້ລູກ. ໂອ້ ເອົາ ທຸກຄົນ ແບບນີ້ລະວິຖີຊີວິດຊາວລາວ ເອົາຜົວແຕ່ນ້ອຍໆ ສຸດທ້າຍເຮັດວຽກເຮັດງານບໍ່ໄດ້ ບໍ່ລອດເນາະ ມີແຕ່ໄປຫຼິ້ນບໍ່ລອດ. ແມ່ນ. ກັບຄືນອີ່ພໍ່ອີ່ແມ່ຄືເກົ່າ. ໂອ້ ຈັ່ງໃດກໍຄືໃຫ້ນ້ອງເອົາຜົວໃຫ້ຮອດອາຍຸ 18 ປີເດີ. ເລືອກເບິ່ງກ່ອນ. ເລືອກກ່ອນ ເລືອກຜູ້ຊາຍທີ່ດີກ່ອນ. ຢ່າພາວເລັວ ຢ່າພາວ ເລືອກຜູ້ເຖົ້າໆເດ້. ໂອ້ ຢາກໄດ້ຜູ້ເຖົ້າໆ ຢາກໄດ້ຜູ້ເຖົ້າໆ. ຄັນເອົາໄວລຸ້ນເປັນຈັ່ງໃດບັດນີ້? ຢ້ານເຂົາກິນຢາ ຕິດຢາແລ້ວບໍ່ເຮັດວຽກ. ໂອ້ ຄັນເອົາຜູ້ເຖົ້າເປັນຈັ່ງໃດ? ຮູ້ຈັກ ຮັກເຂົາແພງບໍ່? ເນາະ ຮູ້ຈັກເຮັດວຽກເຮັດງານເນາະ. ການທຳຫາກິນ. ເອົາ ສົມມຸດວ່ານ້ອງວ່າມັກ ຢາກເອົາຄົນຜູ້ເຖົ້າໆ ແຂ້ວຫຼົ່ນໝົດແລ້ວ ສາມເຫຼັ້ມນີ້ ນ້ອງຊິເອົາບໍ່? ເອົາ. ອີ່ຫຼີບໍ່ນ້ອງ? ອີ່ຫຼີ. ປ້າ ກິນເຂົ້າບໍ່ໄດ້ເດ້ບັດນີ້ນີ້. ກິນເຂົ້າບໍ່ໄດ້ກໍເອົາ. ເອົາ ໂອ້ ຄືບ່າວດົງນີ້ຊິເອົາບໍ່ ແຂ້ວຫຼົ່ນແລ້ວ ແຂ້ວຫຼົ່ນຢູ່ເດ້. ແຂ້ວວອງແລ້ວແຂ້ວໜຶ່ງນະ. ເອົາເນາະ. ຖ້າເພິ່ນກິນກະດູກບໍ່ໄດ້ ເຈົ້າມີແຕ່ພັບລາບຢ່າງດຽວ. ເຮັດເຂົ້າປຽກໃສ່ເນາະ. ເຮັດບັດນີ້. ເອົາ ເຮັດບັດນີ້ທຸກຄົນເດ້. ສາວແມວຕ້ອງການຄົນທີ່ຈິງໃຈເດ້ພີ່ນ້ອງ ບໍ່ເລືອກຄົນຫຼໍ່ ບໍ່ໄດ້ເລືອກໄວໜຸ່ມ ເລືອກຄົນເຖົ້າກໍຢ່າ ເພິ່ນວ່າ ຮັກດຽວໃຈດຽວກໍພໍ. ກໍຄືນ້ອງຄົນສູ້ຊີວິດອີ່ຫຼີເນາະ. ສົມພໍທຸກຄົນເດ້ ສຸດຍອດເລີຍພີ່ນ້ອງ ວິຖີຊີວິດສາວແມວ. ສາວແມວກະຢາກຫາຄົນທີ່ວ່າຢາກສ້າງຄອບຄົວອີ່ຫຼີເນາະ ແມ່ນບໍ່? ຢາກຫາຄົນທີ່ຈິງໃຈອີ່ຫຼີ ເພາະວ່າທາງຄອບຄົວ ທາງເຮືອນຊານບ້ານຊ່ອງຂອງເຮົາກະທຸກຍາກເນາະ. ຢາກຫາຄົນທີ່ວ່າຈັ່ງຈິງໃຈ ມັກກັນແລ້ວກະຄືດູແລເຮົາໄດ້ເນາະ. ທຸກຄົນເດ້ ຖ້າວ່າເຈົ້າມັກລຸ້ນໃຫຍ່ນີ້ ເຈົ້າຊິເອົາອາຍຸເທົ່າໃດເອົາ? ເທົ່າໃດກໍເອົາ. ເທົ່າໃດກໍເອົາ. ອໍ ທຸກຄົນເດ້ ບໍ່ຕິເລື່ອງອາຍຸ ບໍ່ຕິເນາະ. ແຕ່ວ່າໄວລຸ້ນນີ້ບໍ່ເອົາແລ້ວ ເຫັນໝູ່ຂອງເຈົ້າເນາະ. ເຫັນສາວຫັນເລີຍເນາະ ເອົາໄວລຸ້ນແລ້ວກໍຄືເປັນແມ່ຮ້າງສອງເທື່ອເລີຍເດ້ FC ກຳລັງຄິດຮອດສາວຫັນຫຼາຍເດ້. ແມ່ນ ແຕ່ສາວຫັນເອົາຜົວແບບນີ້ກໍຄືຜົວປະ ບໍ່ແມ່ນສາວຫັນປະຜົວ ຫຼືວ່າຜົວປະສາວຫັນ? ຜົວປະ. ຜົວປະ ບໍ? ອໍ ບໍ່ແມ່ນສາວຫັນໂທຫາຜູ້ບ່າວ ຫຼືວ່າຈັ່ງໃດ? ບໍ່. ໂອ້ ຜົວປະ ຜົວກໍຄືຜົວໄປຫຼິ້ນຜູ້ສາວຕະຫຼອດ ບໍ່ໄດ້ເຮັດວຽກເຮັດງານເລີຍບໍ? ຮະ? ນ້ອງບໍ່ຮູ້ຄືກັນບໍ? ບໍ່ຮູ້ ແຕ່ຮູ້ວ່າຜົວຂອງລາວປະ. ໂອ້ ເລີຍສາວຫັນກັບຄືນເຮືອນອີ່ພໍ່ອີ່ແມ່ຄືເກົ່າ. ອໍ ຈັກເທື່ອແລ້ວສາວຫັນຫັ້ນນະ ກັບເຮືອນອີ່ພໍ່ອີ່ແມ່ເພິ່ນນະ? ກໍຊິຮອດເດືອນແລ້ວ. ບໍ່ ຈັກເທື່ອແລ້ວ? ສອງ ສອງເທື່ອ. ສອງເທື່ອແລ້ວ. ອໍ ບໍ່ແມ່ນສາມເທື່ອແລ້ວບໍ? ບໍ່ຮູ້ຄືກັນ. ບໍ່ຮູ້. ອໍ ມາຮອບນີ້ເຈົ້າກໍໄປຫາລາວຢູ່ບໍ່? ໄປຫາຄືເກົ່າເນາະ ຍັງຮັກແພງຄືເກົ່າ. ເອົາ ທຸກຄົນເອີຍ ກໍເລື່ອງລາວຂອງສາວຫັນ ທຸກຄົນ ນາງເອກຂອງບ່າວບຸນຕາຕອນນັ້ນ ເຂົາບໍ່ຮັກກໍອົດໄດ້. ເປັນຈັ່ງໃດສາວແມວ ຫຼັງຈາກທີມງານສຸອ້າຍບໍ່ໄດ້ໄປຢ້ຽມຢາມດົນແລ້ວ ກະຈັກເທົ່າໃດເດືອນເນາະ ສາວແມວເນາະ ແຕ່ສາວຫັນເອົາຜົວກະບໍ່ໄດ້ໄປຫານ້ອງເລີຍ. ເປັນຈັ່ງໃດຕອນນີ້ໂສດຄືເກົ່າບໍ່? ໂສດຄືເກົ່າ. ຄືເກົ່າ. ໂອ້ ດົນແລ້ວບໍ່ໄດ້ໄປຢ້ຽມຢາມນ້ອງທຸກຄົນເອີຍ. ຕອນນັ້ນກະທີມງານເຮົາມາຫານ້ອງກະປະມານ 14 ຫຼືວ່າ 15 ປີ? 14. 14 ປີ. ໂອ້ ຕອນນີ້ກະ 2026 15 ປີແລ້ວເນາະ. ທຸກຄົນເອີຍ ໃຫຍ່ແລ້ວ ນ້ອງກໍເລີ່ມໃຫຍ່ແລ້ວ. ຈັກປີ ອັນນັ້ນນ້ອງຊິເອົາຜົວປະມານຈັກປີ ອາຍຸຈັກປີ? ຮະ? 18. 18 ປີ. ອໍ ບໍ່ແມ່ນຊິຕົວະອ້າຍບໍ່? ບໍ່. ຄືໄດ້ຍິນຂ່າວໆໃນບ້ານ ເຂົາເຈົ້າວ່າສາວແມວມີຜູ້ບ່າວແລ້ວ. ບໍ່ແມ່ນບໍ່? ບໍ່ແມ່ນ. ເຫັນຜູ້ບ່າວມາຫຼິ້ນຕະຫຼອດ ມີຄົນມາຫຼິ້ນຢູ່ບໍ່? ບໍ່ມີ. ມີແຕ່ນອນ. ມີແຕ່ນອນ. ຈະນອນກັບຜູ້ໃດຕອນນີ້ນະ? ນອນຜູ້ດຽວ. ນອນຜູ້ດຽວ. ອໍ ຕອນນັ້ນຄືສາວຫຍັງເກາະ ມານອນນຳເຈົ້າ ສາວກະຈະບໍ່? ໄປໃສດຽວນີ້ນະ ໄປໃສແລ້ວ? ເອົາຜົວ. ເອົາແລ້ວ ເອົາຜົວ. ເອົາຜົວແລ້ວ. ຄືໄວແທ້ ເອົາຄົນບ້ານໃດ? ຕາເຕ. ຕາເຕ. ບ້ານຕາເຕ. ອໍ ເອົາໃໝ່ໆນີ້ບໍ່? ຄ່າສິນສອດຄ່າດອງເຂົາເຈົ້າເວົ້າກັນແຫຼະ? ບໍ່ຮູ້. ບໍ່ຮູ້. ທຸກຄົນເອີຍ ໄວ ຕອນນີ້ກໍນອນຜູ້ດຽວເນາະ. ບໍ່ໄດ້ນອນແລ້ວບໍ່ນຳສາວຫັນນະ? ບໍ່ ລາວບໍ່ໄດ້ມານອນນຳຂ້ອຍ. ອໍ ມີແຕ່ຂ້ອຍນີ້ແຫຼະທີ່ໃຈວ່າງຕະຫຼອດ. ເຈົ້າວ່າ 18 ປີກໍຊິເອົາຜົວເນາະ. ຢ່າເຮັດຄືຊາວບ້ານອັນນັ້ນເດີ ບ້ານຜູ້ໄທເດີ ວ່າກັບອ້າຍ 16 17 ປີຊິເອົາຜົວໄປແລ້ວ ສອງສາມມື້ເອົາຜົວມາແລ້ວ. ໄປຫາມື້ນັ້ນ ໂອ້ ຕາຍວ່າ ຄືເອົາຜົວປະໄວແທ້. ເພາະວ່າບໍ່ມີໃຜເອົາຂ້ອຍ. ຄັນເວລາເຈົ້າຊິເອົາຜົວນີ້ກໍບອກທີມງານເຮົາເດີ. ໂດຍ. ບອກລ່ວງໜ້າໂລດກໍປະມານອາທິດໜຶ່ງກໍໄດ້ ເພາະວ່າເຮົາກໍ ຖ້າວ່າມີຜູ້ໃຫຍ່ໃຈດີຢາກມັດແຂນໃຫ້ກໍບາງທີກໍມີ. ຄືສາວໄທເດ້ ເອົາຜົວກະ ຄັນວ່າມີຄົນມັກຂ້ອຍ ຂ້ອຍຊິບອກ. ອໍ ບອກເນາະ ບອກທີມງານເນາະ. ປິດບັງບໍ່ໄດ້ເນາະ. ປິດບັງບໍ່ໄດ້. ຖ້າປິດບັງແລ້ວໄດ້ຫຍັງ? ປິດບັງກໍຄືບໍ່ໄດ້ຫຍັງເລີຍເນາະ. ຕ້ອງບອກເລີຍ. ສົມມຸດວ່ານ້ອງເອົາຜົວມື້ໃດ ສົມມຸດເດີນີ້ເດີ ອ້າຍຊິໄຂໄກ່ໃສ່ບັດເຊີນໂລດ. ນີ້ ເວົ້າແທ້ບໍ່? ເວົ້າແທ້. ເທົ່າໃດເອື້ອຍ ເອື້ອຍເຈົ້າ? ບໍ່ຮູ້ ເພາະຂ້ອຍຍັງນ້ອຍ. ໂອ້ ກໍຄືຕ້ອງມີໝໍ້ເນາະ ຕ້ອງມີຖ້ວຍເນາະ. ໂອ້ ສົມມຸດວ່າເຮົາເອົາຜູ້ສາວທີ່ໝູ່ບ້ານນ້ອງນີ້ ໝໍ້ນີ້ຫຼາຍບໍ່ນ້ອງ? ຫຼາຍອັນບໍ່? ຫຼາຍບໍ່? ເນາະ. ບາງຄົນບໍ່ເຂົ້າໃຈວ່າໝໍ້ມັນຄືໝໍ້ອີ່ຫຍັງ? ຢູ່ເຮືອນເຈົ້າມີບໍ່ ໝໍ້ບໍ່? ມີບໍ່? ມີ. ໂອ້ ແບບໃດ? ດຽວຈັກໜ້ອຍກໍຊິພາອ້າຍໄປເບິ່ງເດີ ເພາະວ່າບາງຄົນບໍ່ເຂົ້າໃຈວ່າປະເພນີບ້ານເຮົາ ເວລາງານແຕ່ງງານກັນ ເຮົາເອົາຜູ້ສາວເຂດໝູ່ບ້ານນີ້ ເປັນຕາມປະເພນີຕ້ອງມີໝໍ້. ແມ່ນ. ໄປພາ ໝໍ້ແບບໃດ? ບໍ່ ສາວແມວ ອ້າຍຂໍຖາມແດ່ ໝໍ້ທອງ ຫຼືວ່າໝໍ້ເງິນ? ຮະ? ຫຼືວ່າໝໍ້ໂຍມ? ໝໍ້ໂຍມ ຫຼືວ່າຈັ່ງໃດ? ບໍ່ຮູ້ ບໍ່ຮູ້ຄືກັນບໍ່? ໂອ້ ມີບໍ່ຢູ່ເຮືອນເຈົ້າບໍ່ນ້ອງ? ມີ. ໄປ ພາອ້າຍເຂົ້າໄປ. ແມ່ນ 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 ກໍຄືຊິແມ່ນແບບຄ່າສິນສອດຂອງເອື້ອຍເຈົ້າບໍ່? ແມ່ນບໍ່? ອັນນີ້ບໍ່? ອັນນີ້ເປັນຄ່າສິນສອດເອື້ອຍເຈົ້າບໍ່? ແມ່ນ. ສອງຄົນຄືເປັນສອງແຖວເລີຍ. ສອງແຖວເລີຍ. ອັນນີ້ແຖວ ອັນນີ້ຄືເອື້ອຍບໍ່ນ້ອງ? ເອີ. ໂອ້ ອັນນີ້ແຖວຄືເອື້ອຍ ແຖວນີ້ຄືນ້ອງ. ເອົ້າ ຄັນແຖວສາວແມວເອົາຜົວຄືຊ່ຳນີ້ເດ້ ແຖວນີ້ເນາະ ລູກຫຼານເນາະ. ແມ່ນ ໄປ ທຸກຄົນ ປະເພນີຂອງຊົນນະບົດລາວ ເວລາ ແມ່ນ ເຮົາເອົາ ຕ້ອງກຽມໄວ້ເດີທຸກຄົນ. ມັນມີໝໍ້ ເຫັນບໍ່? ໝໍ້ເງິນ ໝໍ້ທອງ ໝໍ້ໂຍມ ມັນມີສາມປະເພດເດີທຸກຄົນ. ໝໍ້ທອງອັນນີ້ ແມ່ນ. ອັນນີ້ຈະເປັນໝໍ້ແບບໂບລານເດ້ ດຳໆນີ້ໝໍ້ທອງ. ໝໍ້ທອງ ໝໍ້ທອງ ຫາຍາກເນາະ. ແມ່ນໆໆ. ໂອ້ ຄ່າສິນສອດເຈົ້າສາວ ເຫັນບໍ່ທຸກຄົນ? ມັນແປກຫຼາຍເດ້ທຸກຄົນເອີຍ ເຂດນີ້. ພຸ້ນທຸກຄົນ ເບິ່ງນະ ໂອ້ ອັນນີ້ຄືເຂົາຄວາຍທຸກຄົນເອີຍ ພຸ້ນ ພຸ້ນ ໂອ້ ເບິ່ງນະ ໃນເຮືອນຊານຂອງເພິ່ນນະ ເປັນຕາຢ້ານຫຼາຍທຸກຄົນເອີຍ ເພາະວ່າຕາມປະເພນີ ນີ້ ໂອ້ ໃຫຍ່ອີ່ຫຼີເນາະ. ເອື້ອຍຜູ້ທີໜຶ່ງກໍຈະເປັນໝໍ້ລາຍໆເນາະ. ຄ່າດອງເທົ່າໃດ ເອື້ອຍເຈົ້າຄົນນີ້ນະ? ເທົ່າໃດ? 2 ລ້ານກີບ. 2 ລ້ານກີບ. 2 ລ້ານກີບ ຄືໝໍ້ລາຍ. ແລ້ວກໍເອື້ອຍຜູ້ທີສອງທາງນີ້ບໍ່? ອັນນີ້ກໍຄືຄ່າດອງເທົ່າໃດ? 300,000. 300,000. 300,000 ຫຼືວ່າ 3 ລ້ານເນາະ? 300,000. 300,000. 300,000. ໂອ້ ໂອ້ ເອົາ ຜູ້ນ້ອງພັດຖືກດີເນາະ. ຄ່າດອງຖືກ ເປັນຫຍັງກໍຄືຄ່າດອງບໍ່ແພງ ເອື້ອຍເຈົ້າຜູ້ທີສອງ ກໍຄືເອື້ອຍເຈົ້າເປັນຊູ້ຜູ້ບ່າວກ່ອນບໍ່? ໂອ້ ກໍເລີຍຄ່າດອງບໍ່ແພງເນາະ. ຄັນຖ້າສົມມຸດວ່າຄັນເຂົາເຈົ້າມາຂໍ ຄືຄ່າດອງຕ້ອງແພງໆ. ໂອ້ ປະເພນີບ້ານເຮົານີ້ ເຮົາປະບໍ່ໄດ້ ຄືໝໍ້ໂຕນີ້ເນາະ. ໝໍ້ໂຍມ ໝໍ້ທອງ ທຸກຄົນເຫັນບໍ່? ເອກະລັກຂອງຊົນນະບົດບ້ານເຮົາ. ອັນນີ້ເດ້ ເຂົ້າຫຍັງນີ້ເນາະ? ອັນນີ້ເຂົ້າຫຍັງນີ້? ອັນນີ້ຈະເປັນເວລາເຂົາເຮັດງານດອງເອື້ອຍເຈົ້າບໍ່? ແມ່ນ. ໂອ້ ແລ້ວກະອັນນີ້ເປັນເອື້ອຍຜູ້ທີໜຶ່ງ. ຢູ່ທາງພຸ້ນຈະເປັນເອື້ອຍຜູ້ທີສອງ. ຜູ້ທີສອງເນາະ. ແມ່ນ. ໂອ້ ເຂົາເຈົ້າກໍຄືຕ້ອງເກັບໄວ້ເລີຍ. ອັນນີ້ຄືຜູ້ຍິງຂຶ້ນບໍ່ໄດ້ແລ້ວຈຸດນີ້ເນາະ. ມີແຕ່ເຂົ້າສັດທຸກຄົນ ມັນເປັນເອກະລັກຂອງຊົນເຜົ່າມົ້ງກອງ. ອັນນີ້ເຂົາເຈົ້າຕ້ອງເອົາໄວ້ຈຸດນີ້ ກໍຄືສາວແມວເຂົ້າໄດ້ຢູ່ຈຸດນີ້ພີ່ນ້ອງ. ຖ້າໄປຈັບໄປບາຍທາງພຸ້ນບໍ່ໄດ້ເດີທຸກຄົນເອີຍ ເຂົ້າບໍ່ໄດ້ເນາະ. ຄັນລຸກ ຄະລຳບໍ່ນ້ອງ? ຄະລຳບໍ່? ໂອ້ ຄະລຳເນາະ. ຖ້າຜູ້ໃດມັກເຈົ້າມື້ໜ້າ ຕ້ອງມີໝໍ້ໂຕນີ້ບໍ່? ແມ່ນ. ແລ້ວກໍມີຖ້ວຍ. ໂອ້ ກໍຄືຄ່າດອງເທົ່າໃດ? 2,000 ໂດລາ ຈະເວົ້າເລີຍເດ້. 2,000 ໂດລາເນາະ. ທາງເງິນລາວເດ້ 20 ລ້ານກີບເນາະ. ບ່າວຕາກໍບໍ່ຮູ້ຄືກັນ. 2,000 ໂດລາກໍຕົກປະມານ 40 ປາຍກວ່າລ້ານເນາະ. ແມ່ນ. ເອົາ ວັນນີ້ກໍຂໍຂອບໃຈຫຼາຍເດີສາວແມວເດີ. ແມ່ນໆ ທີ່ ພາອ້າຍໄດ້ຮັບຮູ້ ຕອນເອື້ອຍນ້ອງເອົາຜົວຕ້ອງມີໝໍ້ເນາະ. ເຈົ້າ ຄັນເຈົ້າເອົາຜົວກໍຕ້ອງມີໝໍ້. ຕ້ອງມີ. ອໍ ຄັນສົມມຸດວ່າເຈົ້າເອົາຜົວມື້ໜ້າມີຄວາຍ ຕ້ອງເກັບໄວ້ເຂົາຄວາຍເນາະ. ເກັບໄວ້ເນາະ ຕັ້ງໄວ້ຄືແບບນີ້ເດີທຸກຄົນ. ແມ່ນໆ ໆ. ເອົາ ຂໍຂອບໃຈຫຼາຍເດີນ້ອງເດີ. ເອົາ ສາວແມວ ເບິ່ງສັນຍານຕິ. ເອີ ຕອນນີ້ກະອ້າຍກະຊິຂໍກັບກ່ອນເດີ. ໂດຍ. ຂໍຂອບໃຈຫຼາຍໆທີ່ຕ້ອນຮັບເປັນຢ່າງດີ. ໂດຍ. ຕອນນີ້ນ້ອງຊິໄປໃສ? ໄປອາບນ້ຳ. ໄປອາບນ້ຳບໍ່? ອໍ ຊິໄປອາບຢູ່ໃສ? ຢູ່ພຸ້ນບໍ່? ອໍ ອັນນີ້ຄືກະຕ່າສະບູນ້ອງບໍ່? ແມ່ນ. ໂອ້ຍ ທຸກຄົນເອີຍ ມີສະບູ ແຟັບກະສ່ຳນີ້ເນາະ ເບິດແລ້ວ. ເບິດແລ້ວ. ພຸ້ນ ຄວາມວ່າອຶດ ທຸກຄົນຕ້ອງເຈາະເອົາເດ້. ນີ້ ອີ່ຫຍັງ ສະບູຫຍັງນີ້ນະ? ສະບູຊ່ວຍໜ້າ. ອໍ ຊ່ວຍໜ້າຕອນເຊົ້າໆເນາະ ກະຊິເບິດແລ້ວທຸກຄົນເອີຍ. ນີ້ ອັນນີ້ຄືສະບູອາບນ້ຳ. ເອົາ ຈັ່ງໃດກະຂໍກັບກ່ອນເດີ ບາຍບາຍ.